ສະບາຍດີພວກນ້ອງກຸ່ມ 6 ມື້ນີ້ກໍຈະມີວິດີໂອສັ້ນໆເນາະ ກ່ຽວກັບປັດໄຈພາຍນອກພາຍໃນ ແລະກະສັນຍານເຕືອນກ່ຽວກັບທະນາຄານ ເຊິ່ງຈະເປັນແນວໃດນັ້ນ ເຮົາໄປຮັບຊົມຮັບຟັງພ້ອມໆກັນເລີຍ. ໄປ ເລີຍໆ ກັບບ້ານ. ນັ້ນ ສຸທິດາ ຢ່າຟ້າວໄປດູ. ເມື່ອກີ້ຂ້ອຍບໍ່ເຂົ້າໃຈໂຕອາຈານລາວເວົ້າຫັ້ນນະ ວ່າແບບປັດໄຈພາຍນອກພາຍໃນ ແລ້ວກະສັນຍານເຕືອນຂອງສິນເຊື່ອຫັ້ນນະ. ເມື່ອກີ້ບໍ່ເຂົ້າໃຈປານໃດ ອະທິບາຍໃຫ້ຟັງແດ່ໄດ້ບໍ່? ໂອ້ ໂຕປັດໄຈພາຍນອກພາຍໃນຫັ້ນຫວາ ຂ້ອຍກໍບໍ່ຄ່ອຍເຂົ້າໃຈນະ ແຕ່ວ່າຂ້ອຍມີຮູ້ຈັກລຸ້ນອ້າຍແຫຼະ ທີ່ລາວເຮັດວຽກຢູ່ສິນເຊື່ອຫັ້ນນະ. ແມ່ນຫວາ? ລາວໜ້າຈະແບບອະທິບາຍໄດ້ດີກວ່າຂ້ອຍເດ້. ດຽວພາໄປໄດ້ບໍ່? ໄດ້ ໄປ ໄປ. ເອົ້າ ຄືສາວພົນ ທີ່ອ້າຍເຂົາເວົ້ານະ ລາວເຮັດວຽກສິນເຊື່ອ ລອງໄປຖາມເບິ່ງບໍ? ໄປລະ ໄປ. ໄປ. ໃສ່ໄປ ໄປ ຮ້ານພາສີບໍ ຫຼືວ່າໂຮງອາຫານ? ໄປໂຮງອາຫານ ໂຮງອາຫານກໍໄດ້. ໄປໂຮງອາຫານ ໄປ ໄປ ໄປ. ເອົ້າ ນຳໝູ່ເຮົາຕົວະ ເຈົ້າພາກັນຕົວະ ແມ່ນຕົວະຫັ້ນ ເຈົ້າຜູ້ຍິງເບິ່ງບົນຮຽນຕິ ລອງຖາມເບິ່ງ. ໄປ. ໄມ່ ພາກັນຮຽນກັນເນາະ. ເອົາ ມາຖາມອ້າຍ ບໍ່ໄດ້ຮຽນ. ບໍ່ຕັ້ງໃຈແທ້. ເອີຍ ແຕ່ໜ້ອຍໜຶ່ງ ບໍ່ຄ່ອຍກະມີຫຍັງແນວຊິຖາມທີ່ໃດ ເຂົ້າໃຈ. ມາແມ່ ມານັ່ງນີ້ ນັ່ງຢູ່ນີ້. ອັນອ້າຍ ນ້ອງຢາກຮູ້ວ່າ ອັນປັດໄຈພາຍນອກພາຍໃນຂອງທະນາຄານມັນເປັນແນວໃດ ແລ້ວກະອ້າຍຊ່ວຍອະທິບາຍໃຫ້ນ້ອງຟັງແດ່ໄດ້ບໍ່ວ່າມັນເປັນແນວໃດ ແລ້ວກະໂຕເກັບໜີ້ເກັບສິນເດ ມັນເປັນແນວໃດ? ໄດ້ຍິນວ່າອ້າຍຢູ່ພະແນກສິນເຊື່ອມາ ເລີຍຢາກໃຫ້ອ້າຍລອງແລກປ່ຽນກັບນ້ອງເບິ່ງແດ່. ນອກພາຍໃນນີ້ເນາະ ມັນກໍມີຢູ່ຫຼາຍປັດໄຈເນາະ. ປັດໄຈພາຍນອກກໍເຊັ່ນວ່າ ລູກຄ້າບໍ່ຢາກຊຳລະໜີ້ ບໍ່ມີຄວາມຈິງໃຈເນາະ ຊຳລະໜີ້. ປັດໄຈພາຍໃນກໍຄືພະນັກງານສິນເຊື່ອຂອງເຮົານີ້ເນາະ ໃນການລົງເກັບກຳຂໍ້ມູນນັ້ນບໍ່ລະອຽດ ຫຼືວ່າບໍ່ໄດ້ມາດຕະຖານ ບໍ່ໄດ້ຄຸນນະພາບເນາະ ກໍກໍ່ໃຫ້ເກີດມີຄວາມສ່ຽງທາງດ້ານສິນເຊື່ອເນາະ. ແລະທາງການເກັບໜີ້ນີ້ ທາງລະບົບທະນາຄານຂອງເຮົານີ້ເນາະ ກໍແມ່ນຈະໄດ້ແບ່ງງວດຊຳລະໃຫ້ແກ່ລູກຄ້າເນາະ ໃນກໍລະນີແບ່ງເປັນງວດ 3 ເດືອນ 6 ເດືອນ ຫຼືວ່າແບ່ງເປັນປອດໜີ້ 2 ປີ ຫຼືວ່າ 3 ປີ ອີງຕາມໄລຍະກູ້ຢືມເນາະ. ຕົວນີ້ນະ ກໍຊິມີແຕ່ສ່ຳນັ້ນເນາະ ກ່ຽວກັບທີ່ວ່ານ້ອງຄຳຖາມ ນ້ອງຖາມເນາະ. ໂດຍອ້າຍ ເວລາລູກໜີ້ມາຊຳລະໜີ້ບໍ່ຕົງເວລາເດ ຊິສົ່ງຜົນສະທ້ອນຫຍັງຕໍ່ລະບົບທະນາຄານບໍ່? ໃນເວລາກໍລະນີທີ່ທາງບໍລິສັດທີ່ມາຂໍສິນເຊື່ອກັບທາງທະນາຄານເຮົານັ້ນ ຫຼຸດຈຳນວນພະນັກງານລົງ ມັນຈະສົ່ງຜົນອີ່ຫຍັງຕໍ່ບັນຫາສິນເຊື່ອບໍ່? ເນາະ ສຳລັບຄຳຖາມເນາະ ທີ່ວ່າໃນກໍລະນີຫາກວ່າບໍລິສັດດັ່ງກ່າວວ່າຫຼຸດພະນັກງານລົງເນາະ ກໍສະແດງວ່າບໍລິສັດດັ່ງກ່າວນັ້ນເນາະ ເກີດການບໍ່ຄ່ອງໂຕແລ້ວເນາະ ຫຼືວ່າທາງດ້ານການເງິນເນາະ ຫຼືວ່າທຸລະກິດດັ່ງກ່າວຫັ້ນເນາະ ກຳລັງຈະຖືກປິດເນາະ ແລະເຮັດໃຫ້ເກີດມີຜົນສະທ້ອນທາງດ້ານການຊຳລະຕົ້ນທຶນເນາະ ຫຼືວ່າດອກເບ້ຍ. ໃນກໍລະນີທີ່ມີຄວາມສັບສົນວຸ່ນວາຍພາຍໃນບໍລິສັດຂອງລູກຄ້ານີ້ ຈະສົ່ງຜົນກະທົບແນວໃດບໍ່? ຫາກບໍລິສັດດັ່ງກ່າວ ຫາກວ່າເກີດມີຄວາມວຸ່ນວາຍພາຍໃນເນາະ ອົງກອນຫັ້ນເນາະ ກໍຈະກໍ່ໃຫ້ເກີດເນາະ ມີການຈັດຕັ້ງປະຕິບັດວຽກງານຫັ້ນບໍ່ສອດຄ່ອງເນາະ ໄປຄົນລະລວງເນາະ ບໍ່ຮັບຜົນສຳເລັດເນາະ ກໍ່ໃຫ້ເກີດມີການແຕກແຍກ ແຍກພັກແຍກພວກເນາະ. ອັນນີ້ທະນາຄານກໍຈະມີຄວາມສ່ຽງເນາະ ທາງດ້ານຕົ້ນທຶນ ຊຳລະຕົ້ນທຶນ ແລະ ດອກເບ້ຍເນາະ ຂອງພວກເຮົາຫັ້ນ. ໂດຍເນາະ ນ້ອງຢາກຖາມວ່າ ແລ້ວຖ້າການຊຳລະໜີ້ຂອງບໍລິສັດນັ້ນເລີ່ມມີການຊັກຊ້າມາ ທາງທະນາຄານຈະປະຕິບັດແນວໃດ? ກິດຈະການດັ່ງກ່າວຫັ້ນເນາະ ຫາກວ່າມັນກະຊຳລະຕົ້ນທຶນດອກເບ້ຍຊ້າ ຫຼືວ່າບໍ່ຄົບ ບໍ່ຕົງກັບເວລາທີ່ກຳນົດໄວ້ໃນສັນຍາຫັ້ນເນາະ ທາງທະນາຄານກໍຈະຕ້ອງໄດ້ໃຊ້ໃບແຈ້ງເຕືອນເນາະ ແຈ້ງເຕືອນໃຫ້ລູກຄ້າຮັບຊາບໂດຍການສົ່ງໃບແຈ້ງເຕືອນເນາະ ຫຼືຈະໃຫ້ຂະແໜງພະນັກງານສິນເຊື່ອຂອງພວກເຮົາລົງໄປຕິດຕາມກວດກາ ຫຼືວ່າລົງໄປຢ້ຽມຢາມລູກຄ້າເນາະ ໄປກວດກາເບິ່ງກິດຈະການຂອງຜູ້ກ່ຽວແມ່ນຍັງດຳເນີນງານຢູ່ບໍ່ ຫຼືວ່າປິດກິດຈະການໄປແລ້ວເນາະ. ອໍ ວກນ້ອງໄດ້ເຂົ້າໃຈກ່ຽວກັບບັນຫາແລ້ວ. ຂອບໃຈຫຼາຍໆເດີອ້າຍ ທີ່ຊ່ວຍອະທິບາຍ ແລະກະແນະນຳໃຫ້ພວກນ້ອງເຂົ້າໃຈເພີ່ມຕື່ມ. ຂອບໃຈຫຼາຍໆເດີອ້າຍ. ຂອບໃຈຫຼາຍໆເດີອ້າຍ. ຂອບໃຈຫຼາຍໆ. ໄປຊັ້ນກັບບ້ານປະ. ໄປເຮົາ ໄປເຮົາ ເຈີກັນ ເຈີກັນ. ໄປເຮົານະ. ສະຫຼຸບແລ້ວເນາະ ການບໍລິຫານຄວາມສ່ຽງສິນເຊື່ອເປັນບັນຫາທີ່ສຳຄັນ ກໍຍ້ອນວ່າເພື່ອຮັກສາຄວາມໝັ້ນຄົງຂອງສັງຄົມ ໃຫ້ມີຄຸນນະພາບຊັບສິນຂອງທະນາຄານມີຄວາມສາມາດໃນການສືບຕໍ່ດຳເນີນທຸລະກິດ ເພື່ອປົກປ້ອງເງິນຝາກຂອງລູກຄ້າເນາະ ທີ່ມາຝາກເງິນນຳທະນາຄານ ແລ້ວກະຮັບປະກັນຄວາມໝັ້ນຄົງຂອງທະນາຄານ, ຮັກສາສະພາບຄ່ອງໃຫ້ໄດ້ ແລ້ວກະສ້າງຜົນກຳໄລໃນທີ່ສຸດໃຫ້ແກ່ທະນາຄານ. ເພາະວ່າເປົ້າໝາຍສູງສຸດຂອງທະນາຄານເນາະ ຄືການສ້າງຜົນກຳໄລສູງສຸດ. ຖ້າຫາກການປະຕິບັດງານມີປະສິດທິພາບເນາະ ຫຼືວ່າມີການບໍລິຫານງານທີ່ດີເນາະ, ທະນາຄານນັ້ນກໍຈະປະສົບຜົນສຳເລັດໃນທີ່ສຸດ. ຂໍຂອບໃຈ.